ຊ່ອຍນີ້. ກໍຖືວ່າສະບາຍດີ. ໂອ້ ມື້ນີ້ພໍ່ຄົວແມ່ຄົວຂ້ອຍເພິ່ນກະກຽມອາຫານປຸງແຕ່ງ ທີ່ຈັດງານສິລະປະກຳ ຫຼືວ່າງານປຸງແຕ່ງທີ່ຢູ່ໂຮງຮຽນສ້າງຄູສາລະວັນເຮົາ. ເອົາຍຸບໃຫ້ແດ່ ໜູ ເອົາໂຕເຈົ້າຊ່ອຍແຫຼະ ເອົານະ ເອົາໄປກໍຊ່ອຍ ພວກນັ້ນແດ່ ອ່ອນແດ່ ນີ້ນ້ອງຊາຍຄັບປອງ ເພິ່ນເປັນໂຄຊິນອາຫານເສີບ ເພິ່ນ ໂອ້ຍ ເຊຟດີ ເຊຟ ແລ້ວກະລະອຽດອ່ອນດີ ຖືວ່າຄົນມີປະສົບການຊຳນານມາຝ່າຍການເຮັດເຊຟ. ເພິ່ນຢູ່ພີ້ລູກຈ້ະ ເປັນຄົນມາໝົດສອງບໍ່ ເດັກບໍ່? ໃຫ້ອ້າຍບ້ານອອກມາໄດ້ເລີຍ ເພາະວ່າເຈົ້າຂອງຫ້ອງ ເພິ່ນຢ້ານມີຮອຍຊ້ຳແຖວຕົນແຖວໂຕເພິ່ນ. ບໍ່ແລ້ວ ຖ່າຍຮູບມາອີກ ຄລິບສັ້ນ. ເມື່ອເວົ້າເຂົາໂດນນຳລົດກໍບໍ່ວ່າດອກ ເຂົ້າສອງມື້ຈັກມັນຊິໄດ້ກິນຈັກ 10. ແມ່ນບໍ່? ຂ້ອຍຢ້ານເຈົ້າຊິໄດ້ໄປອັນນັ່ງເຮືອນພໍ່ບ້ານນຳຫະ. ຮູ້ແລ້ວກັນຫົວມື້ນັ້ນຢູ່ເວດສຶກສາ. ກ່ອນກິນເຂົ້າ ກ່ອນເຂົ້າຫ້ອງນ້ຳ ກ່ອນເນາະ. ຫັ້ນແຫຼະ ຜູ້ໃດໂພດລົງຫັ້ນ ພໍດີເຈົ້າຊິໄດ້ໄປເປັນກອງກະດູກ. ອາຈານເນາະ ດຽວນີ້ກ່ອນຈະມາເອົາລົງ. ມີບໍ່ມີ? ບໍ່ໄດ້ວ່າມີອີກ ມີຜູ້ດຽວໂລດ. ໄປໂລດ. ຍັງ ຜູ້ເຈົ້າຖາມວ່າບໍ່ບັດອອກມາໄດ້ຫັ້ນນະ. ໂອ້ຍ ບໍ່ມີດອກ ໄອ້ໂນໃສ່ວ່າປານນັ້ນບໍ່ມີດອກ. ບໍ່ນ້ອງ ນ້ານ້ອງ ຈະຖາມວ່າບໍ່ບັດອອກມາໄດ້ຫຼືບໍ່? ຄັນມັນບໍ່ຄາພຸງເຂົ້າມາເລີຍ ອັນມັນຄາພຸງ. ບັດນີ້ເອື້ອຍລະວ່າ ໂອ້ຍ ບໍ່ມີຕົວເນາະ ມີ ບໍ່ ແຕ່ວ່າມີອັນນັ້ນຄາຖາ ມີຫາ ຟັງແຕ່ວ່າ ມາເພິ່ນໂອມນຳກັນ. ອັນນີ້ພວກເຈົ້າຄວນຂໍແລ້ວໃດ. ມຶງກໍໂພດລາວວ່າ ເພິ່ນນອນຫ້ອງດຽວກັນ ກ່ອນນອນ ກ່ອນກິນເຂົ້າ ກ່ອນເຂົ້າຫ້ອງນ້ຳ ກ່ອນໜຶ້ງເຂົ້າ ກ່ອນຂຶ້ນເຮຍ ກ່ອນລົງມາແຕ່ເຮຍ. ອັນນີ້ງານຈັດງານປະກວດອາຫານແຊບພີ່ນ້ອງ ຢູ່ທີ່ງານກິດຈະກຳຢູ່ວິທະຍາໄລຄູເຮົາ ແມ່ນຈະມີເຊຟແຊບໆນີ້ເນາະ ກໍມີເຄື່ອງໃນ ຊິໄປເຮັດອາຫານກວດພີ່ນ້ອງ. ແລ້ວກໍຂໍຝາກເຖິງ FC ເດີທຸກທ່ານ ໄປຂາຍແບ້ ບໍ່ແມ່ນໝູ່ຊິຮູ້ວ່າເຈົ້າໄດ້ກຳໄລເທົ່າໃດ. ມີທັງສະຫາຍຂ້ອຍເພິ່ນກໍເຊຟ ສົມມຸດວ່າກຳໄລ 700,000 ທາງນີ້ຊຳນານມາ. ໂອ້ຍ ເຂົາສຳຫຼວດທຸກຮອຍບາດຍ່າງ ເຂົ້າຫ້ອງນ້ຳນີ້ເຂົາຍັງໂອ້ນຳ. ໂອ້ ເຈົ້າກໍບໍ່ສະຫຼາດປານນັ້ນກະ ເອົາໃຫ້ໝູ່ເບິດຄູ່ກີບຊະ ຂ້ອຍຊິເວົ້າຈັ່ງຊີ້ຊະ. ຕາຍຊະຊິ ຢ່າມາ. ໂອ້ຍ ຂ້ອຍກໍບໍ່ຊ່າງຊິວ່າແຫຼະ. ເປັນຈັ່ງໃດ ມາຖ່າຍເອື້ອຍບັດນີ້ ວ່ານີ້ເດ້. ນີ້ນາງງາມ ນາງງາມນີ້ ທີ່ເຂົ້າໄປປະກວດນີ້ ນາງງາມ ນີ້ກໍຕົວສຳລອງນີ້ ນາງງາມນີ້. ວ່ານີ້ເດ້ ມີເງິນ 140,000. ນີ້ຊາຍງາມທີ່ເອົາເຂົ້າໄປກວດນີ້ ນີ້ຊາຍງາມທີ່ເອົາເຂົ້າໄປກວດນີ້ ຍັງໃສ່ຕິດອັນດັບນຳເຂົາຢູ່ບໍ່ເດ. ສຸດທ້າຍເຫຼືອຫໍ່ດຽວ ກູມາຫ້ອງຈານໂພທອງເດ້. ນີ້ກໍຊາຍງາມນີ້ ຊິເອົາໄປເຂົ້າໄປກວດນີ້. ທັງມີໃດຄືພຸດທະສັກ ແມ່ນ ໃຫ້ທຸກບໍ່ມີວັນທຸກ. ໂອ້ ບໍ່ມີ. ນີ້ກໍງາມຄືກັນ. ທຸກເທົ່າໃດກໍເມຍເກັບກຳເບິດເນາະ. ໂອ້ ບໍ່ໄດ້ ບໍ່ໄດ້. ຈະແລ ຂໍຂອບອົກຂອບໃຈທຸກໆທ່ານເນາະ ມື້ນີ້ຈັດງານກິດຈະກຳພົບປະ ແລ້ວກໍງານເຂົ້າປະກວດອາຫານແຊບ ແລ້ວກໍຊາຍງາມ ຍັງຍິງງາມນີ້ກໍນີ້ ເສຍເຂົ້າປະກວດເລີຍນີ້ ນ້ອງຊາຍເພິ່ນ. ອັດຕະປືເດ້. ຄະນະປະຈຳອັດຕະປື. ປະຈຳຫຍັງ ຫຼືວ່າມັນສຸດໃດ. ຄະນະປະຈຳ ອັນນີ້ກໍຄະນະປະຈຳອັນນັ້ນ ສະຫະພັນເຮົາ. ເຮີ້ຍ ເຮີ້ຍ ຈະໄປໃສ? ໂອ້ ເຈົ້າຄືເບົາດັງແທ້. ສະນັ້ນຂໍຂອບອົກຂອບໃຈທຸກໆທ່ານຜູ້ຕິດຕາມເນາະ ແລ້ວກໍຊິເຂົ້າໄປຮັບຊົມມື້ແລງນີ້ ແລ້ວກໍໄປກວດນາງງາມ ແລ້ວກໍອາຫານແຊບມື້ແລງ. ນີ້ນ້ອງຊາຍຄັບປອງ.